ສະບາຍດີໝົດທຸກຄູ່ທຸກຄົນ, ວັນນີ້ຈະມາເຕີມເງິນຜ່ານໂທລະສັບມືຖື ແລ້ວກໍຜ່ານລະບົບຂອງ Top Up ອອນລາຍ ແລ້ວສ້າງລາຍໄດ້ດ້ວຍເນາະ. ແລ້ວເຮົາເຕີມແລ້ວກໍມີເງິນເຂົ້າເບີ ແລ້ວກໍມີເງິນໃນລະບົບໃຫ້ເຮົາຮັກສາເກັບໄວ້ ແລ້ວຄົນອື່ນເຕີມເຮົາກໍໄດ້ເປີເຊັນນຳເຂົາດ້ວຍເນາະ. ເປັນການສ້າງລາຍໄດ້ດ້ວຍໂທລະສັບມືຖື ແລ້ວກໍເປັນການສ້າງລາຍໄດ້ດ້ວຍແບບເຕີມເງິນແລ້ວລວຍນັ້ນເອງນະ. ເຮົາຈະເຂົ້າໄປເລີຍເນາະ, ຄືເຂົ້າມາໃນລະບົບກໍຈະເຫັນໃນໜ້າຢ່າງນີ້ເນາະ, ແຕ່ທຳອິດກໍຈະມາເປັນແບບນີ້ເນາະ. ເຂົ້າໃນເວັບໄຊຂອງບໍລິສັດມາກໍຈະເຫັນ ຫ້ອງນີ້ໃຫ້ມັນໃສ່ ID ຫ້ອງນີ້ໃສ່ລະຫັດຜ່ານເນາະ, ແລ້ວກໍຫ້ອງນີ້ໃຫ້ມັນໃສ່ເລກຕົວນີ້ໃສ່ນະ, ເລກຕົວນີ້ຈະປ່ຽນທຸກຄັ້ງເລີຍເນາະ. ແລ້ວເຮົາກໍມາກັອບປີ້ຕົວນີ້ເນາະ. ຜູ້ທີ່ເປັນສະມາຊິກຈະເຂົ້າໄດ້ປົກກະຕິເນາະ, ແຕ່ຜູ້ທີ່ຍັງບໍ່ທັນເປັນສະມາຊິກກໍຈະເຂົ້າບໍ່ໄດ້ເທື່ອ ເພາະວ່າຍັງບໍ່ທັນມີ ID ເທື່ອເນາະ, ແລ້ວກໍຍັງບໍ່ທັນມີລະຫັດຜ່ານເທື່ອເນາະ, ຈຶ່ງບໍ່ສາມາດເຂົ້າໄດ້. ແຕ່ຖ້າວ່າຜູ້ໃດຕ້ອງການໄປສຶກສາລະບົບວ່າລະບົບເຮົາເປັນແບບໃດ ຫຼືວ່າຕ້ອງການສະໝັກເປັນສະມາຊິກ ກໍສາມາດສະໝັກໄດ້ຕາມລິງດ້ານລຸ່ມເນາະ. ບຶດດຽວຈະເອົາລິງໄປແປະໃສ່ເນາະ ໃນຄຳອະທິບາຍຂອງວິດີໂອ. ແລ້ວໃຫ້ເຂົ້າໄປຄລິກແລ້ວໄປສະໝັກໄດ້ເນາະ. ແລ້ວກໍຈະມີຄລິບແນະນຳວ່າໄປຄລິກແລ້ວສະໝັກແບບໃດແບບໃດ ແລ້ວກໍແອັກທີບຕົນເອງແນວໃດ ໃຊ້ລະບົບແນວໃດ ທຸກຢ່າງນະ. ຈະເປັນຄລິບວິດີໂອແນະນຳໃຫ້ລະອຽດເພື່ອເຂົ້າໃຈໝົດເລີຍນະ. ຫຼັງຈາກເປັນແບບນີ້ແລ້ວກໍກົດທີ່ລັອກອິນນະ, ກົດລັອກອິນເຂົ້າລະບົບປັບ ມາຈະເປັນແບບນີ້ເນາະ. ນີ້ຄື ID ຂອງຂ້າພະເຈົ້າຄື 1320 ແຕ່ຕອນນີ້ມີຮອດໝື່ນກວ່າເນາະ. ຄືດັ່ງມື້ກ່ອນໆ ມີສະມາຊິກສະໝັກຜ່ານລິງຂອງຂ້າພະເຈົ້າ ກໍຈະມີຫຼາຍເຕີບນະ, ເຮົາກໍມາເບິ່ງກັນກໍໄດ້ເນາະ. ມາເບິ່ງກັນເລີຍ. ນີ້ ມີຮອດ 18,531 ຄົນລະ, ຫຼາຍເຕີບເລີຍເນາະ. ແລ້ວວິທີການເຕີມເງິນ, ເຕີມເງິນແລ້ວມີລາຍໄດ້ດ້ວຍ, ລາຍໄດ້ແບບໃດນະ? ເຮົາກໍຈະໄປເບິ່ງເລັກໆນ້ອຍໆກ່ອນເນາະ. ລາຍໄດ້ຄື ເຮົາກໍຈະມີລາຍໄດ້ 5 ເປີເຊັນອີກເນາະ. 5 ເປີເຊັນ, 5 ເປີເຊັນນີ້ຄືເຮົາເຕີມເອງ ເຮົາໄດ້ 5 ເປີເຊັນເນາະ. ແລ້ວກໍມີ 0.3 ເປີເຊັນ, 0.3 ເປີເຊັນຄືຄົນອື່ນເຕີມແລ້ວເຮົາກໍໄດ້ 0.3 ເປີເຊັນນະ. ເປັນອົງກອນຂອງເຮົາເຕີມ ເຮົາກໍຈະໄດ້ຮັບ 0.3 ເປີເຊັນ ຈາກຍອດເງິນທີ່ເຂົາເຕີມນະ. ເຂົາເຕີມປຶບ ເຮົາກໍໄດ້ເງິນເລີຍນະ. ເຂົາຈະເຕີມໂທບໍ ຫຼືວ່າເຂົາຈະເຕີມເນັດບໍ ຫຼືວ່າຈະເຕີມໃຫ້ຜູ້ໃດກໍຕາມເນາະ, ເຕີມອອກຈາກລະບົບຂອງເຂົາ ລະບົບຕົວນີ້ແຫຼະ, ເຕີມອອກຈາກລະບົບຕົວນີ້ໄປ ເຮົາໄດ້ເງິນເລີຍນະ. ແລ້ວກໍໄດ້ມາຈາກການແອັກທີບ ID ເນາະ, ໄດ້ມາຈາກການຄ່າຈັບຄູ່, ໄດ້ມາຈາກຄ່າແນະນຳນະ. ຄ່າແນະນຳນີ້ ເລື່ອງແຜນການຕະຫຼາດນີ້ຈະແນະນຳເປັນຄລິບໃໝ່ນະ, ມີແລ້ວຄລິບທີ່ແນະນຳມາກ່ອນເນາະ. ແຕ່ວັນນີ້ເຮົາມາເບິ່ງຢູ່ Top Up ໃນສາຍງານຕົວນີ້ກ່ອນເນາະ. ນີ້ຄືເຮົາຈະໄດ້ຍອດເງິນຈາກຜູ້ເຕີມທັງໝົດເນາະ. ນີ້ຄືການເຕີມມູນຄ່າໂທໃນ 10 ຊັ້ນນະ. ຄືຊັ້ນທີໜຶ່ງນີ້ ເຕີມພຽງສອງຄັ້ງເນາະ 15,000 ກີບນີ້ 59 ນີ້ກໍ 100,000 200,000 900,000 400,000 100,000 ລວມທັງໝົດທີ່ສະມາຊິກເຕີມໃນເດືອນນີ້ ຍັງບໍ່ໝົດເດືອນເທື່ອເນາະ ຫາກໍເຄິ່ງເດືອນ ຮອດ 2 ລ້ານກວ່າແລ້ວ 2 ລ້ານກວ່າແລ້ວ. ຖ້າວ່າໝົດເດືອນອາດຈະຫຼາຍກວ່ານີ້ນະ. ແລ້ວກໍລາຍໄດ້ທີ່ເຮົາຈະໄດ້ກໍຄືເລກຕົວນີ້ນະ. ເຂົາເຕີມໝົດຫຼາຍສ່ຳໃດ ເຮົາກໍມາຄູນ 0.3 ເປີເຊັນ ເທົ່າໃດ ເຮົາຮັບໄປເລີຍນະ. ວິທີເຕີມມູນຄ່າໂທໄປເລີຍນະ. ວິທີເຕີມມູນຄ່າໂທກໍຈະມາທີ່ນີ້ ປັບ ຢູ່ນີ້ ແລ້ວມີວ່າສະມາຊິກ ຜັງງານ ສັ່ງຊື້ ເຕີມມູນຄ່າໂທ ຄະແນນ ລາຍໄດ້ ສ້າງລິງ. ເຮົາມາຕົວນີ້ເລີຍນະ ຕື່ມມູນຄ່າໂທ. ເອົາ ຕື່ມມູນຄ່າໂທ ປັບ ເຂົ້າມາ ກໍຈະເຫັນນີ້ ຄືຕື່ມມູນຄ່າໂທ ท็อปอัพ ເນີ້ຍ. ແຕ່ກ່ອນຈະຕື່ມມູນຄ່າໂທ ຕ້ອງມີເງິນຢູ່ທີ່ນີ້ໃຫ້ພໍກ່ອນ. ຖ້າບໍ່ມີຢູ່ທີ່ນີ້ ແຕ່ມີຢູ່ທີ່ນີ້ ກໍສາມາດໂອນເງິນຈາກຫ້ອງນີ້ມາຫ້ອງນີ້ໄດ້ສະບາຍເລີຍເນາະ. ແລ້ວກໍເງິນຢູ່ຫ້ອງນີ້ສາມາດໂອນໃຫ້ສະມາຊິກ ໂອນໃຫ້ຜູ້ໃດກໍໄດ້ ເບີກອອກທະນາຄານ ສີ່ທະນາຄານໃນລາວ ລຽບຮ້ອຍ ໂອເຄເລີຍເນາະ. ມາປ້ອນເບີໂທລະສັບຢູ່ທີ່ນີ້ ແລ້ວກົດຕໍ່ໄປ. ປ້ອນເບີຕ້ອງໃສ່ເປັນ 20 ເນາະ ຖ້າວ່າເປັນເບີມືຖືເນາະ ແລ້ວກໍເປັນເບີຂອງເຮົາເນາະ. ນີ້ຄືເບີທີ່ເຮົາຈະເຕີມເຂົ້າເນາະ ຈະເປັນເບີຂອງເຮົາ ຫຼືເບີຂອງໝູ່ ຫຼືເບີຂອງພໍ່ ເບີຂອງແມ່ ເບີຂອງລູກ ເບີຂອງຫຼານ ເບີຂອງນ້ອງ ເບີຂອງຜູ້ໃດກໍຕາມເນາະ ທີ່ວ່າເຮົາຈະເຕີມເງິນໃຫ້ເຂົ້າເບີນີ້ ເຮົາກໍເອົາເບີມາໃສ່ນີ້ເລີຍເນາະ ຈະເປັນເບີຜູ້ໃດກໍໄດ້ເນາະ ເພື່ອໃຫ້ເງິນເຂົ້າໃນເບີນັ້ນເນາະ. ເຮົາກໍເອົາມາໃສ່ນີ້ ແລ້ວກົດຕໍ່ໄປ. ແລ້ວກໍຈະບອກມາວ່າເປັນຫຼັກຫຍັງ ເຄືອຂ່າຍຫຍັງເນາະ ເປັນເບີຫຍັງ ເບີລາຍເດືອນບໍ ເບີເຕີມເງິນບໍ ເບີເນັດບໍ ເບີຫຍັງ ກໍຈະອອກໂຊມານີ້ແຫຼະເນາະ. ເຮົາກໍສາມາດມາເຕີມໄດ້ 5000 10000 25000 50000 ແລ້ວກໍ 10000 ໂອ້ຍ 100000 ກີບ ບໍ່ແມ່ນ 10000 ເນາະ. ຫຼັງຈາກເຮົາເລືອກແລ້ວ ຈຳນວນເງິນຈະອອກໂຊມາຢູ່ໃນຫ້ອງນີ້ເນາະ. ເຮົາມາເລືອກ 5000 ກ່ອນ ນີ້ ກໍຈະອອກໂຊມານີ້ເລີຍເນາະ. ເມື່ອເປັນແບບນີ້ ເຮົາກໍມາກົດທີ່ເຕີມເງິນເນາະ ແຕ່ລໍແປັບດຽວນະ. ເຮົາກົດເຕີມເງິນໄປເລີຍ ເຕີມເງິນ ເຕີມເງິນ ປັບ ອອກມາວ່າ ທ່ານຕ້ອງການຕື່ມເງິນໃຫ້ເບີໂທລະສັບນີ້ແທ້ບໍ່ເນາະ. ຫຼັງຈາກນັ້ນເຮົາກໍກວດສອບເບີວ່າເຮົາຂຽນເບີຖືກຕ້ອງຫຼືບໍ່ເນາະ. ຖ້າບໍ່ຖືກຕ້ອງ ທາງບໍລິສັດຈະບໍ່ສາມາດໂອນເງິນຈາກເບີນັ້ນໃຫ້ເຂົ້າກັບລະບົບຂອງບໍລິສັດອີກຄັ້ງເນາະ ເພາະວ່າເງິນທີ່ເຕີມໄປ ມີແຕ່ໂອນໃຫ້ກັນເທົ່ານັ້ນ ຈຶ່ງສາມາດໂອນໄດ້ເທົ່ານັ້ນເນາະ. ເຮົາກໍມາກວດເບີອັນນີ້ວ່າເບີມັນຖືກຕ້ອງຫຼືບໍ່ເນາະ. ນັບດີໆວ່າມີແປດຕົວບໍ່ ຫຼືວ່າເບີທີ່ເຮົາຈື່ມັນບໍ່ຜິດບໍ່ເນາະ. ຫຼັງຈາກນັ້ນເຮົາກໍມາກົດຢືນຢັນ ຖ້າຖືກຕ້ອງກົດຢືນຢັນໄປເລີຍ. ກົດໄປເລີຍ ໄປເລີຍ ໄປເລີຍ ປັບ ອອກມາ ຈະອອກມາວ່າຈັ່ງໃດ? ເອົາ ນີ້ ເງິນເຂົ້າມາແລ້ວ ນີ້ ເງິນເຂົ້າມາແລ້ວແມ່ນບໍ່? ກໍຈະວ່າລຽບຮ້ອຍເນາະ successful success ເງິນເຂົ້າມາແລ້ວກໍກົດຕົກລົງໂອເຄໄປ. ນີ້ ເງິນຂອງເຮົາກໍຈະຖືກລົບໄປເນາະ ແຕ່ວ່າກໍຈະໄດ້ຢູ່ 5% ເຂົ້າມານີ້ເນາະ. ເຮົາເຕີມ 10000 ກໍຈະໄດ້ຢູ່ເທົ່າໃດ? 500 ແມ່ນບໍ່? ໄດ້ 500 ເຂົ້າມາທີ່ນີ້. ເຕີມ 5000 ຈະໄດ້ເທົ່າໃດ? 250 ກໍຈະເຂົ້າມາຊ່ອງນີ້. ແລ້ວກໍເງິນຈະເຂົ້າໃນເບີຂອງເຮົານີ້ ໄປເບິ່ງກັນເລີຍ. ນີ້ ເບີນີ້ຫາກໍເຕີມເງິນ 5000 ກີບນີ້ ກໍເປັນແບບນີ້. ເວລານີ້ 22 ນີ້ກໍເປັນ 23 ນີ້ ເຕີມກໍງ່າຍແບບນີ້ແຫຼະເນາະ. ເອົາໂທລະສັບໄປຮອດບ່ອນໃດ ຮ້ານຂາຍບັດກໍຢູ່ທີ່ນັ້ນເນາະ ແລ້ວກໍເປັນການລວຍໄປຮອດທີ່ນັ້ນເລີຍນະ. ໄປບ່ອນໃດກໍໃຊ້ແຕ່ໂທລະສັບ ບໍ່ຕ້ອງເປ້ບັດໄປນຳ. ເປັນແບບນີ້ສາມາດຂາຍບັດໄດ້ທຸກທີ່ທຸກເວລາເລີຍເນາະ ຂາຍໃຫ້ຄົນອື່ນກໍໄດ້. ບັດນີ້ເຮົາມາເຊັກເບິ່ງເງິນດູ ມັນເງິນເຂົ້າແທ້ບໍ່? ນີ້ ເງິນເຂົ້າມາລຽບຮ້ອຍ 5000 ກີບ. ນີ້ ແບບນີ້ແຫຼະ ງ່າຍສະດວກແບບນີ້ແຫຼະ. ຜູ້ໃດທີ່ສົນໃຈກໍສາມາດສະໝັກຕາມລິງຕົວນີ້ ລິງຕົວນີ້ນະ ດຽວຈະເອົາໄປວາງໃຕ້ຄລິບວິດີໂອເນາະ. ວາງໃຕ້ຄລິບວິດີໂອກໍງ່າຍໆແບບນີ້ແຫຼະ. ຈະເສີດໃນຢູທູບໃຫ້ດູເນາະ. ນີ້ເປັນຊ່ອງຂອງຂ້າພະເຈົ້າເນຍ ໂອເຄ ກູດ ແຊນແນວ ເນຍ. ນີ້ກໍຈະມີການໃຊ້ລະບົບຂອງ WeTop Up ເປັນແບບນີ້ເນາະ. ນີ້ຄືແຜນການຕະຫຼາດ. ຄລິກເຂົ້າໄປ ນີ້ ແລ້ວເຮົາກໍມາກົດທີ່ນີ້ເນາະ ກົດທີ່ນີ້ ກົດທີ່ນີ້ນະ ເພື່ອຈະເຫັນລິງນະ ລິງແນະນຳນະ. ກົດປຶບ ນີ້ ກໍຈະມາເຫັນລິງຕົວນີ້ເນາະ ລິງຕົວນີ້ ນີ້ກໍຈະເປັນການຫຍັງ ອະທິບາຍເນາະ. ນີ້ກໍຈະເປັນກຸ່ມ WhatsApp ເນາະ. ຫຼັງຈາກສະໝັກແລ້ວກໍຄລິກເຂົ້າລິງຕົວນີ້ໄປເຂົ້າກຸ່ມ WhatsApp ເພື່ອເປັນການສອນງານ ຫຼືວ່າຖາມຂໍ້ຂ້ອງຄາໃຈຕາມຄວາມສະດວກຂອງເຮົາເນາະ. ເທົ່ານີ້ແຫຼະ ຜູ້ໃດສົນໃຈກໍສະໝັກໄດ້ເນາະ. ຜູ້ໃດບໍ່ສົນໃຈກໍບໍ່ເປັນຫຍັງ ແຕ່ຂ້າພະເຈົ້າຂໍເວົ້າໜ້ອຍໜຶ່ງສູ່ຟັງວ່າ ລະບົບຕົວນີ້ນະ ເປັນລະບົບທີ່ເປັນລະບົບແລກ ລະບົບທຳອິດໃນລາວເນາະ ທີ່ສາມາດສ້າງລາຍໄດ້ໃຫ້ທຸກຄົນ ຜ່ານໂທລະສັບມືຖື ຜ່ານທຸກເຄືອຂ່າຍທີ່ລາວມີນະ. ຫວັງວ່າຈະເປັນລະບົບທີ່ໃຊ້ໄດ້ດີໃນອະນາຄົດເນາະ ແລ້ວກໍເປັນບໍລິສັດທີ່ມີເອກະສານຖືກຕ້ອງດ້ວຍເນາະ. ຜູ້ໃດທີ່ສົນໃຈ ຮີບມາສຶກສາ ແລ້ວກໍສະໝັກເປັນສະມາຊິກ ສະໝັກວັນນີ້ຈະດີກວ່າວັນໜ້າແນ່ນອນ. ມາຮອດນີ້ເວລາກໍ ໂອ້ ໄກເຕີບ ດົນເຕີບ ເປັນເວລາ 12 ນາທີເນາະ ກໍອາດຈະລຳຄານສຽງຂອງຂ້າພະເຈົ້າໄປແລ້ວກໍມີ. ສະນັ້ນຂໍສະແດງຄວາມຂອບໃຈກ່ຽວກັບການຕິດຕາມຮັບຊົມມາແຕ່ຕົ້ນຈົນຈົບ ແລ້ວກໍຢ່າລືມກົດຕິດຕາມ ກົດແຊ ກົດໄລໃຫ້ເນາະ ຖ້າສົນໃຈ ຫຼືວ່າຖ້າຖືກໃຈເນາະ. ຖ້າບໍ່ຖືກໃຈກໍບໍ່ເປັນຫຍັງເນາະ. ມີບ່ອນໃດທີ່ຂ້ອງຄາໃຈ ຫຼືວ່າຂາດຕົກບົກຜ່ອງ ກໍສາມາດຄອມເມັນບອກໃຫ້ເນາະ ຈະປັບປ່ຽນຕົວເອງໄດ້ເນາະ. ມາຮອດນີ້ ຂ້າພະເຈົ້າຂໍລາໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.